ສະບາຍດີຍາມເຊົ້າທ່ານຜູ້ຊົມ. ຍາມເຊົ້າມື້ນີ້ໜຸ່ມຫົວໃຈລູກທົ່ງໄດ້ມາຢາມມອງເນາະ. ມື້ນີ້ວັນທີ 26 ເດືອນ 7 2021 ເນາະ. ໄດ້ໃສ່ມອງໄວ້ແຕ່ວານ ໃສ່ນ້ຳແກ່ງເນາະ. ຫຼັງຈາກທີ່ນ້ຳໄດ້ຂຶ້ນມາຖ້ວມມື້ວານນີ້ ກະໄດ້ໃສ່ ກະພໍໄດ້ປີ້ງຢູ່ມື້ວານນີ້. ກະມອງກະບໍ່ຍາວ ກະຄືເຫັນເດ້ເນາະ. ຄັນໄລ່ໄປກະໜ້າຈະປະມານຢູ່ 20 ປາຍແມັດ ລັດໄວ້ໃນຫວ່າງນີ້ແຫຼະ ນ້ຳມັນຂຶ້ນມາ. ເຮົາຊິໄປຢາມມອງເນາະຜູ້ຊົມ ວ່າມັນຊິໄດ້ຫຼືບໍ່ ຊິຕັ້ງກ້ອງໄວ້ເນາະ. ປາເຂັງ ປາເຂັງ ປາເຂັງນາ ທຳມະຊາດ. ປາດຸກ ຜູ້ຊົມ ປາດຸກ ລົງໄປຂອງນ້ຳຍົກໆເລີຍ. ອຸ້ຍ ເຈັບ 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 ເຈັບນີ້ ຢ່າຍຸບປັກ. ບັດນີ້ຜູ້ຊົມ. ມັນບໍ່ໄດ້ຫຼາຍປານໃດເນາະ. ພໍແຕ່ໄດ້ປົ່ນເນາະ. ປາດຸກໂຕໜຶ່ງ ປາຄໍ່ໂຕໜຶ່ງ ປາເຂັງສີ່ໂຕເນາະ. ໄດ້ປາຫົກໂຕ ພໍແຕ່ໄດ້ປົ່ນຜູ້ຊົມ. ກໍບໍ່ຖືກຫຼາຍເນາະ. ປາດຸກນາເດີທ່ານຜູ້ຊົມ. ອ່ະ ປິດ. ກໍຊິຂໍຈົບຄລິບໄວ້ສ່ຳນີ້ເນາະຜູ້ຊົມເນາະ. ຂອບໃຈທຸກຄົນທີ່ຮັບຊົມເດີ. ຝາກກົດຕິດຕາມເປັນກຳລັງໃຈໜຸ່ມຫົວໃຈລູກທົ່ງແດ່ເດີ. ພົບພໍ້ກັນໃໝ່ຄລິບໜ້າ. ບາຍບາຍ. ແຂກບໍ່ໄດ້ຮັບເຊີນນີ້ ປິງ ອູ້ຈ້າ. ໜຽວ ອອກຫຼືຍັງ? ອື້ຫື.